າວ ສະບາຍດີເດີພີ່ນ້ອງໝົດສູ່ຜູ້ສູ່ຄົນ. ຕອນນີ້ເຮົາຢູ່ທີ່ງານບຸນບັ້ງໄຟລ້ານເມືອງເຟືອງ. ຕອນນີ້ເຮົາຊິເອົາບັນຍາກາດຢູ່ລອບຫົນທາງເນາະພີ່ນ້ອງ. ຕອນນີ້ການສັນຈອນຖືວ່າໄປບໍ່ໄດ້ແລ້ວພີ່ນ້ອງ. ຖ້າຜູ້ໃດເອົາລົດໃຫຍ່ມາ ຖ້າຜູ້ໃດເອົາລົດໃຫຍ່ມາ ຕອນນີ້ຖືວ່າໄປບໍ່ໄດ້ແລ້ວ ເສັ້ນທາງໄປບໍ່ໄດ້ແລ້ວ. ໂອ້ ຄົນລົດຫຼາຍ ຄົນຫຼາຍ. ບັ້ງໄຟລ້ານບັກຫຼາຍບັ້ງພີ່ນ້ອງ. ດຽວຈັກໜ້ອຍເພິ່ນຊິຂຶ້ນຈູດແລ້ວ. ລົດຖືວ່າໄດ້ຂະຫຍັບໄປເທື່ອລະເລັກລະນ້ອຍພີ່ນ້ອງເອີຍ. ອະລັງການອີ່ຫຼີບຸນບັ້ງໄຟເມືອງເຟືອງ. ນີ້ກໍຊິເປັນທີມງານສາຍຮາລີ. ກໍໄປຈົນແທບບໍ່ໄດ້ ຄົນກໍໄດ້ ລົດກໍໄດ້ ຈຳເປັນໄດ້ຈອດໄວ້ກາງທາງຊີ້ເດ້. ບຸນທາດຫຼວງກໍບໍ່ປານພີ່ນ້ອງເອີຍ. ພຸ້ນ ລະຄຳບັ້ງໄຟຢູ່ພຸ້ນ. ບັນຍາກາດໃນງານບຸນ ເອົາໃຫ້ພີ່ນ້ອງເບິ່ງ. ຄົນຫຼາຍຄົນອີ່ຫຼີພີ່ນ້ອງເອີຍ ຜູ້ຄົນມີແຕ່ໄທວຽງຈັນ. ໂອ້ ຍາວຢຽດ ແມ່ນ 2-3 ຫຼັກພຸ້ນລະນີ້ ລົດຕິດນີ້. ອີ່ຕົນເພິ່ນເອົາລົດໃຫຍ່ມາເນາະພີ່ນ້ອງເນາະ ຢາກເຫັນບັ້ງໄຟກໍຊິບໍ່ໄດ້ເຫັນ ລົດຕິດນະພີ່ນ້ອງເອີຍ ຖິ້ມລົດກໍບໍ່ໄດ້ເດ້. ເດີນໄດ້ກໍເຕັມໝົດລົດ. ຈະບໍ່ມີຄອກລົດໃຫ້ຈອດ ຈະບໍ່ມີສະຖານທີ່ໃຫ້ຈອດ. ຄົນຫຼາຍ. ໂອ້ ສຸດຍອດພີ່ນ້ອງເອີຍ ສະຖານທີ່ຈອດລົດກໍເຕັມໝົດລະ. ສະບາຍດີເດີພີ່ນ້ອງເດີ ຕອນນີ້ຢູ່ງານບຸນບັ້ງໄຟເມືອງເຟືອງ. ສະບາຍດີເບິດທຸກຄົນເດີ. ພວກມາເຫັນຊ້າງພີ່ນ້ອງ ວ່າຢາກຊິເອົາຊ້າງໃຫ້ພີ່ນ້ອງເບິ່ງ. ເອົາ ພີ່ນ້ອງເອີຍ ນີ້ກໍເປັນ ເພິ່ນກຳລັງແຫ່ບັ້ງໄຟຊິເຂົ້າໄປໃນງານ. ດຽວຊິພາພີ່ນ້ອງເຂົ້າໄປໃນງານເດີ. ໂອ້ ລົດຕິດສຸດ ຄືວ່າພີ່ນ້ອງເອີຍ ຕິດອີ່ຫຼີ. ຄົນຫຼາຍພິລຶກພີ່ນ້ອງເອີຍ ຄົນຫຼາຍແທ້ຫຼາຍວ່າ. ຄືວ່າເພິ່ນມາຈັດຢູ່ພີ້ກໍຖືວ່າແບບເປັນຫ່າງໄກສອກຫຼີກແລ້ວ ແຕ່ລົດຍັງຫຼາຍ ຄົນນິຍົມເນາະພີ່ນ້ອງເນາະ ເພາະວ່າມັນເປັນສະຖານທີ່ທ່ອງທ່ຽວຂອງເມືອງເຟືອງ ຄົນເລີຍມາຫຼິ້ນ ເພາະວ່າວັນປົກກະຕິກໍມີຢູ່ແລ້ວຄົນເນາະ. ຖືວ່າເມືອງເຟືອງນີ້ຫ່າງໄກຈາກນະຄອນຫຼວງແມ່ນ 200 ພີ່ນ້ອງ ປະມານ 230 ຫຼັກ ຫ່າງຈາກນະຄອນຫຼວງວຽງຈັນ ປະເທດລາວເຮົາ. ວ້າ ຜູ້ແຊບຜູ້ສາວກໍຫຼາຍເດ້. ລາວປີ້ງໄກ່. ສຸດຍອດພີ່ນ້ອງ. ຊິຖ່າຍໃຫ້ພີ່ນ້ອງເບິ່ງ. ໂອ້ ຖືວ່າຜູ້ໃດເອົາລົດໃຫຍ່ມາ ຖືວ່າຜິດລະພີ່ນ້ອງ ມາໃນໂມງນີ້ນະ ຖືວ່າໄປບໍ່ໄດ້ເລີຍລະນີ້. ພີ່ນ້ອງ ຄັ້ງແລກເດີ ບຸນວົງເຟືອງ. ຄັກໆ ໂອ້ ແມ່ນບັ້ງໄຟໃຫຍ່ຊິຂຶ້ນແລ້ວເດ້ນີ້ ເບິ່ງບັ້ງໄຟໃຫຍ່ຊິຂຶ້ນພີ່ນ້ອງ. ຕົກໃຈ ຄິດວ່າແມ່ນຫຍັງ. ຜູ້ໃດທີ່ສຸດຜະລິດ. ເບິ່ງບັ້ງໄຟໃຫຍ່. ຜູ້ໃດທີ່ວ່າຍ່າງມາແລ້ວວ່າເມື່ອຍ ຢາກນັ່ງພັກຜ່ອນສູບຢາ ມານັ່ງຢູ່ພຸ້ນເຮົາກໍໄດ້ເດີ. ພີ່ນ້ອງ ສຸດຍອດ ສຸດຍອດ. ເອີ ຍັງມີຄົນໄທມານີ້. ໂອ້ ຊິໄດ້ເບິ່ງບັ້ງໄຟຍັງບໍ່ຂຶ້ນນະ. ໂອ້ ຂຶ້ນແລ້ວເນາະ ບັ້ງໄຟໃຫຍ່. ໂອ້ ລິບເມກລິບຟ້າ. ເອົາຄັກໆ ພີ່ນ້ອງ ປ້າ ເມືອງເຟືອງ ຢູ່ປ່າຢູ່ດົງປານນີ້ເພິ່ນຍັງມາ. ຜູ້ໃດຢູ່ໃສເມັ້ນໃຫ້ເດີ ຢູ່ໃສ. ຝາກແຊຄລິບນີ້ໃຫ້ເປັນກຳລັງໃຈເດີພີ່ນ້ອງເອີຍ. ວ່າຕັ້ງໃຈມາເພື່ອມາຖ່າຍບັນຍາກາດແບບນີ້ໃຫ້ພີ່ນ້ອງເບິ່ງ ປະເພນີລາວເຮົາ. ບຸນບັ້ງໄຟນີ້ມີແຕ່ລາວກັບໄທເຮົາໄດ໋ພີ່ນ້ອງເອີຍ. ຈັກຊິໄປລວງໃດ. ນີ້ບັ້ງໄຟ 10 ລ້ານ ເບິ່ງບັ້ງໄຟໃຫຍ່ 10 ລ້ານພີ່ນ້ອງ. ຄູບາກຳລັງຊິເອົາລົງ. ກຳລັງຊິເອົາໄປພັດ ເອົາໄປຫຍັງ ເອົາໄປພັດ ເອົາໄປລ້າງ. ເອົາ ຖ້າເບິ່ງວ່າມັນຂຶ້ນເອົາພີ່ນ້ອງ. ເມືອງລາວພີ່ນ້ອງເອີຍ. ນີ້ ຍິງໄກ່ ຍິງໄກ່ລຳວົງລາວ. ຝັ່ງນີ້ເພິ່ນກຳລັງພັດ ກຳລັງລ້າງພີ່ນ້ອງ. ຄວາມຍາວແມ່ນປະມານ 3 ແມັດເຄິ່ງ. ທີມງານບັ້ງໄຟນາແລງພີ່ນ້ອງ ບັ້ງໄຟທ່ານາແລງ ບັ້ງໄຟລ້ານ. ເພິ່ນພັດ ພັດແລ້ວລະ ພັດແລ້ວລະນີ້ ມີແຕ່ຖ້າຈຸດເລີຍ ຂຶ້ນທາງເລີຍ. ຮະ? ໂອ້ ໂອ້ ຊິໄດ້ເຫັນໄວໆນີ້ ເພິ່ນລ້າງແລ້ວລະພີ່ນ້ອງ. ວ່າເພິ່ນເຮັດຮຽບຮ້ອຍແລ້ວ. ບັ້ງໄຟທ່ານາແລງເດີນີ້.